ເຈົ້າ ຕໍ່ໄປແມ່ນຈະເປັນໄລຍະສາລະໜ້າຮູ້ສຳລັບຄົນປ່ວຍທີ່ເປັນພະຍາດໄຂ້ແມງແດງລິກເກດເຊຍ. ອາການແມ່ນສະແດງອອກຄືແນວໃດ ແລະ ຄວນຈະໄດ້ຮັບການປິ່ນປົວເບື້ອງຕົ້ນຄືແນວໃດ ໃຫ້ຖືກວິທີ. ໃນໄລຍະສາລະໜ້າຮູ້ນີ້ ເຮົາຈະນຳສະເໜີ. ເຈົ້າ ສຳລັບຄົນປ່ວຍທີ່ເປັນພະຍາດໄຂ້ແມງແດງ, ອາການຈະສະແດງອອກຄື ຈະມີອາການໄຂ້ສູງ, ໜາວສັ່ນ, ອິດເມື່ອຍ, ແລ້ວກະມີອາການເບື່ອອາຫານ, ປວດຮາກ ແລ້ວກະຮາກ, ຈະມີຜື່ນຂຶ້ນຕາມຕົນໂຕ. ເຈົ້າເນາະ ທ່ານໝໍຈະມາແນະນຳເມື່ອພະຍາດໄຂ້ແມງແດງເນາະ. ສ່ວນຫຼາຍທ່ານໝໍເພິ່ນຈະປິ່ນປົວດ້ວຍຢາຕ້ານເຊື້ອເນາະ, ຈະເປັນສ່ວນໃຫຍ່ຂອງເຊື້ອແບັກທີເຣຍ ຫຼື ເຊື້ອຈຸລິນຊີເນາະ. ການປິ່ນປົວທີ່ວ່ອງໄວເປັນສິ່ງສຳຄັນຢ່າງຍິ່ງ ເພາະຈະຊ່ວຍຫຼຸດຜ່ອນພາວະແຊກຊ້ອນ ແລະ ອາດຈະປ້ອງກັນການເສຍຊີວິດໄດ້ເຈົ້າ. ເຈົ້າ ສຸດທ້າຍນີ້ກໍຂໍຝາກໃຫ້ກັບທ່ານຜູ້ຊົມ, ເງິນຄຳເປັນຂອງມີຄ່າ, ແຕ່ກໍບໍ່ມີຄ່າເທົ່າກັບສຸຂະພາບທີ່ແຂງແຮງ. ຂໍຂອບໃຈ. ທ່ານຜູ້ຊົມທີ່ເຄົາລົບ ແລະ ນັ້ນກໍແມ່ນສາລະໜ້າຮູ້ທີ່ທາງລາຍການໄດ້ນຳມາສະເໜີຕໍ່ກັບບັນດາທ່ານ ແລະ ຫວັງວ່າມັນຈະເປັນປະໂຫຍດຕໍ່ກັບບັນດາທ່ານ. ເຈົ້າ ທ່ານຜູ້ຊົມ ແລະ ເຊິ່ງວ່າມາຮອດນີ້ ເວລາຂອງທາງລາຍການສົ່ງເສີມສຸຂະພາບກອງທັບກໍໄດ້ໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ. ສະບາຍດີ.